ສະບາຍດີເນາະ ມື້ນີ້ກະມີເວລາຊິມາແຕ່ງກິນເດ້. ເມນູສຳລັບແຕ່ງກິນມື້ນີ້ ກິນທ່ຽງພີ່ນ້ອງ ກິນທ່ຽງ ແກງເຫັດເຜາະວ່າຊັ້ນເນາະ ແກງເຫັດເຜາະ. ກ່ອນອື່ນກະເອົາໝາກເຜັດ ເອົາຜັກທຽມເນາະ ຂ້ອຍກະເອົາຂີງນຳ ມາໃສ່ຄົກ ແລ້ວກະໃສ່ເກືອ ໃສ່ແປ້ງນົວ ຕຳໃສ່ກັນເນາະ ເພື່ອວ່າຊິໄປໃສ່ແກງເນາະ ເພື່ອວ່າຊິໄປໃສ່ໝໍ້ແກງໃຫ້ມັນຫອມນະ. ກະຕຳໃຫ້ມັນໝົນເນາະ ຕຳລະອຽດ. ນີ້ກະຄືເຫັດເຜາະທີ່ເຮົາຊິກຽມແກງເດີ. ຊ່ວງນີ້ເປັນລະດູຂອງເຫັດເຜາະເນາະ ເປັນລະດູຂອງເຫັດເຜາະ. ນີ້ ເຫັດເຜາະງາມໆ ນີ້ເຮົາກຳລັງຕຳໝາກເຜັດນີ້ເນາະ ຕຳໝາກເຜັດ ເພື່ອຈະໄປໃສ່ໝໍ້ແກງເນາະ ກິນແຊບໆຕອນທ່ຽງເນາະ. ຫຼັງຈາກທີ່ເຮົາຕຳໝາກເຜັດແລ້ວ ເຮົາກໍຊິເອົາໄປໃສ່ໝໍ້ເນາະ. ຢູ່ໃນນີ້ກໍໄດ້ໃສ່ເກືອລົງໄປ ແລ້ວກໍໃສ່ແປ້ງນົວລົງໄປເນາະ ແລ້ວກໍມີຜັກທຽມແດ່ ແລ້ວກໍມີຫົວຂີງແດ່ເນາະ ທີ່ຂ້ອຍໃສ່ລົງໄປຫັ້ນເນາະ. ແລ້ວກໍຕຳໆໆໆເນາະ ໃຫ້ມັນໝຸ່ນມັນແດກ ເພື່ອໃຫ້ແກງເຫັດມັນຫອມເນາະ. ຫຼັງຈາກນັ້ນກໍຊິເອົາ ນີ້ກໍຊິໄປເອົາຈອງເນາະ ຊິໄປເອົາຈອງມາຕັກໝາກເຜັດໃສ່ໝໍ້. ເວົ້າໄດ້ວ່າຊ່ວງນີ້ແມ່ນລະດູການຂອງເຫັດເຜາະເນາະ ລະດູການຂອງເຫັດເຜາະ ກິນອາຫານຕາມລະດູການກໍວ່າໄດ້ເນາະ. ຊ່ວງນີ້ກະຊ່ວງທ່ຽງເນາະ ກິນອາຫານທ່ຽງ ເພາະວ່າຊິກິນເຂົ້າທ່ຽງແລ້ວນີ້ ແລ້ວກະເອົາໝາກເຜັດລົງໄປໃສ່ໝໍ້ເນາະ ເອົາເຜັດລົງໄປໃສ່ໝໍ້. ຢູ່ໃນຫັ້ນກໍໃສ່ເກືອໃສ່ແປ້ງນົວໄປແລ້ວເນາະ. ຫຼັງຈາກຂ້ອຍເອົາໝາກເຜັດໃສ່ໝໍ້ ກໍເອົາເກືອໄປຕື່ມອີກເນາະ ເອົາເກືອຕື່ມໃສ່ອີກໜ້ອຍໜຶ່ງ. ນອກຈາກນັ້ນກໍລືມບໍ່ໄດ້ເນາະ ສິ່ງທີ່ຂາດບໍ່ໄດ້ກໍຄືປາແດກ ຫຼືວ່າປາຫຼ້າເນາະ ພີ່ນ້ອງເນາະ ປາແດກ ຫຼືວ່າປາຫຼ້ານັ້ນເອງເນາະ ໃສ່ເຂົ້າໄປ. ໂອ້ຍ ຈົນຊິເບິດແລ້ວເນາະ ຈັກຊິພໍຫຼືບໍ່ເນາະ. ຫຼັງຈາກກໍໄປຄົນໆໆ ໃຫ້ມັນເຂົ້າກັນໄປກ່ອນເນາະ. ຢູ່ໃນຫັ້ນກໍມີໃບມະຂາມອ່ອນນຳເດີ ທີ່ແມ່ໃຫຍ່ເພິ່ນເກັບມາໃສ່ເນາະ ໃບມະຂາມອ່ອນ. ນີ້ກໍຄືເຫັດເຜາະ. ຫຼັງຈາກໝໍ້ຮ້ອນໝໍ້ຫຍັງ ກໍເຫັດເຜາະລົງໄປເນາະ ເຫັດເຜາະໃສ່ໄປ ໃສ່ໄປ ໃສ່ຈົນມັນເບິດພຸ້ນແຫຼະເນາະ. ວ່າຊິກິນແຊບໆມື້ນີ້ຕອນທ່ຽງພໍດີ ຫິວເຂົ້າແຮງໆ ຊ່ວງນີ້ຮູ້ສຶກວ່າເນາະ. ນີ້ໜ້າຕາຂອງແກງເນາະ ນີ້ແກງເຫັດເຜາະສະໄຕຂອງຂ້ອຍເອງເດີ ມີໃສ່ໃບມະຂາມແດ່ເນາະ ໃສ່ປາແດກແດ່ ແປ້ງນົວ ເກືອ ເອົາ ອັດໄວ້ເນາະ ໃຫ້ໝໍ້ຟົດ. ຫຼັງຈາກນັ້ນ ລູກສາວກໍວ່າຢາກຕຳເຂົ້າປຸ້ນສີມືພໍ່ວ່າຊັ້ນ ກະຈັດໄປເນາະ ໃສ່ໝາກເຜັດ ໂອ້ ໃສ່ບັກຫຼາຍໆໜຶ່ງ ໝາກເຜັດກັບຜັກທຽມໃສ່ລົງໄປເນາະ. ຮູ້ສຶກວ່າໃສ່ຫຼາຍເກີນໄປແຫຼະ ແຕ່ວ່າກະຢ່າມັນເນາະ ກິນສົ້ມມັນກໍຕ້ອງເຜັດແດ່. ອ້າວ ສິ່ງທີ່ເອົາລົງໄປກໍຄືເກືອ ຕາມດ້ວຍແປ້ງນົວເນາະ ບ້ານເອີ້ນແປ້ງນົວເດີ. ໃສ່ໜ້ອຍກໍແຊບໜ້ອຍ ໃສ່ຫຼາຍກໍແຊບຫຼາຍ ຄືເພິ່ນວ່າເນາະ. ຫຼັງຈາກກໍຕຳໆໆໆ ຕຳໃຫ້ໝາກເຜັດກັບຜັກທຽມມັນໝຸ່ນລະອຽດເນາະ. ຕຳໃຫ້ມັນໝຸ່ນລະອຽດ ຈັ່ງຊິເປັນຕາກິນ. ແກະງູມາໄຂເບິ່ງໝໍ້ແກງເຫັດ ໂອ້ ຮູ້ສຶກວ່າຟົດອົກໆໆໆເລີຍ ເປັນຕາແຊບອີ່ຫຼີບາດນີ້ເນາະ. ເລີ່ມສຸກແລ້ວເນາະ ເລີ່ມສຸກ ແຕ່ວ່າງົມໄວ້ກ່ອນ. ນອກຈາກນັ້ນກໍງູມາໃສ່ຕຳເຂົ້າປຸ້ນຄືເກົ່າ ລ້າງບັກນາວ ລ້າງບັກນາວ ເອົາມາສອງລູກ ກະປາດລູກໜຶ່ງເນາະ ປາດລູກໜຶ່ງ ໃສ່ເບິດລູກໜຶ່ງເລີຍ. ລູກສອງມາຊື່ບໍ່ໃສ່ເນາະ ສ່ຳນີ້ກໍພໍແລ້ວ ໜ່ວຍດຽວກໍພໍແລ້ວ ໜ່ວຍດຽວກໍສົ້ມພໍແຮງແລ້ວເນາະ. ບີບໃສ່ ບີບໃສ່ຄົກເນາະ. ເຫັນບີບກໍຍັງນ້ຳລາຍໄຫຼຢູ່ນີ້ ເປັນຈັ່ງໃດ ເຂົ້າກັບບັນຍາກາດຍາມທ່ຽງເນາະ. ຫຼັງຈາກໃສ່ໝາກນາວເຂົ້າໄປກະລືມບໍ່ໄດ້ຄືເກົ່າ ປາແດກ ຫຼືວ່າປາຫຼ້າ ນ້ຳປາຫຼ້າລົງໄປອີກເນາະ. ໂອ້ຍ ພໍດີເບິດ ບໍ່ພໍຊ້ຳ ຊື້ມາໃໝ່. ໃສ່ໝ່ອງໜຶ່ງມັນໜ້ອຍ ແລ້ວກໍໃສ່ເຂົ້າໄປອີກເນາະ ໃສ່ເຂົ້າໄປອີກ. ໂອ້ ເພາະວ່າເຂົ້າປຸ້ນມັນກໍຕ້ອງໃສ່ປາແດກຫຼາຍໆແດ່ ມັນຈັ່ງຊິນົວ. ແລ້ວກໍຄົນໆ ເຮົາໃສ່ເຄື່ອງຄົບ ບໍ່ມີຫຍັງເນາະ ຕຳແບບພື້ນບ້ານ ພື້ນບ້ານ ບໍ່ໄດ້ໃສ່ຫຍັງຫຼວງຫຼາຍ. ແລ້ວກໍເຂົ້າປຸ້ນທີ່ເຮົາຢູ່ໃນຫັ້ນ ແລ້ວກໍຈະໃສ່ນ້ຳເນາະ ບໍ່ໃຫ້ມັນຕິດກັນເດ້ ເຂົ້າປຸ້ນເນາະ. ຫຼັງຈາກມາຍອກໆໆໆແບບນີ້ເນາະ ໂອ້ ສີມືສ່ຳເຊບເດີ. ຕອນຊີມກໍຊິບໍ່ໄດ້ຖ່າຍໃຫ້ເບິ່ງເນາະ ເພາະວ່າອັດຄລິບຄົນດຽວມັນກໍຍາກແດ່ເນາະ. ນີ້ກໍຄືໜ້າຕາຂອງຕຳເຂົ້າປຸ້ນແບບບ້ານໆ ຕຳແບບບ້ານໆ. ແລ້ວທາງນີ້ເພິ່ນເອົາຜັກອີ່ຕູ່ເນາະ ເອົາອີ່ຕູ່ໃສ່ແກງເຫັດເຜາະ. ຫຼັງຈາກໃສ່ແລ້ວກໍຕຽມປົງເລີຍເນາະ. ຫັນມາທາງຕຳເຂົ້າປຸ້ນ ກໍພໍດີຕຽມແລະສຳເລັດເນາະ. ຮູ້ສຶກວ່າເຜັດແຮງເນາະ. ນີ້ເທລົງໃສ່ຈານ. ນີ້ຄືໜ້າຕາຂອງມັນເນາະ ຄືໜ້າຕາຕຳເຂົ້າປຸ້ນ ແຊບ ເທິງເຜັດເທິງສົ້ມ ແລ້ວກໍໃສ່ນ້ຳປາຮ້າເຂົ້າໄປຊິຫຼາຍ ກໍເທິງນົວເຂົ້າໄປອີກ. ຮູ້ສຶກວ່າເຂົ້າກັນ. ຫຼັງຈາກນັ້ນກໍມາຕັກແກງເຫັດໃສ່ຖ້ວຍເນາະ. ຊິໄປກິນເຂົ້າທ່ຽງແລ້ວເດີ. ໂອ້ ແກງເຫັດອາຍທວນໆຢູ່. ຜູ້ໃດໄດ້ກິນເຫັດເຜາະຊ່ວງນີ້ ຄອມເມັນມາແດ່ເດີ. ນີ້ຄືໜ້າຕາຂອງແກງເຫັດເນາະ. ແລ້ວກໍໃສ່ຜ້າຍໍໄປ. ນີ້ກໍຄືເມນູແກງເຫັດ ແລ້ວກໍຕຳເຂົ້າປຸ້ນ. ຂອບໃຈທີ່ຮັບຊົມ. ບາຍບາຍ.